ໃນທ້າຍອາທິດທີ່ຜ່ານມານີ້, ທ່ານ ສົມສະໜິດ ບຸດຕິວົງ ຮອງເຈົ້າແຂວງແຂວງຈຳປາສັກ ໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ຊີ້ນຳວຽກງານກໍ່ສ້າງຮາກຖານການເມືອງ ຢູ່ທີ່ສະໂມສອນກຸ່ມບ້ານທີ 8 ຂອງທົ່ງກາຫຼົງ ເມືອງປາກຊ່ອງ ໂດຍມີທ່ານ ຫຼາຍຄຳ ຄຳອຸ່ນເຮືອງ ຮອງເຈົ້າເມືອງເມືອງປາກຊ່ອງ, ມີການນຳພະແນກການອ້ອມຂ້າງແຂວງ, ການນຳຂອງເມືອງ, ພະນັກງານຫັນລົງກໍ່ສ້າງຮາກຖານການເມືອງ, ຄະນະກອງພັດທະນາປະຈຳບ້ານ, ຕະຫຼອດຮອດພໍ່ແມ່ປະຊາຊົນບ້ານທົ່ງກາຫຼົງເຂົ້າຮ່ວມຢ່າງພ້ອມພຽງ. ໃນໂອກາດທີ່ທ່ານຮອງເຈົ້າແຂວງຈຳປາສັກໄດ້ລົງເຄື່ອນໄຫວໃນຄັ້ງນີ້, ກໍໄດ້ຮັບຟັງການລາຍງານສະພາບຈຸດພິເສດ ແລະ ເສດຖະກິດສັງຄົມຂອງບ້ານ ຈາກທ່ານ ຄຳຫຼ້າ ຫຼວງມາລາ ເລຂາຄະນະພັກຮາກຖານບ້ານທົ່ງກາຫຼົງ. ເຊິ່ງບ້ານທົ່ງກາຫຼົງປະກອບມີສອງຄຸ້ມຄື ຄຸ້ມທົ່ງກາຫຼົງ ແລະ ຄຸ້ມໜອງເຂືອງນ້ອຍ, ປະກອບມີ 396 ຄອບຄົວ, ມີ 381 ຫຼັງຄາເຮືອນ, ມີພົນລະເມືອງທັງໝົດ 1821 ຄົນ, ຍິງ 893 ຄົນ, ມີເນື້ອທີ່ລວມທັງໝົດ 10,300 ເຮັກຕາ, ໃນນັ້ນມີເນື້ອທີ່ການຜະລິດກະສິກຳ 1671 ເຮັກຕາ, ເນື້ອທີ່ປຸກສ້າງ 92 ເຮັກຕາ, ເນື້ອທີ່ອື່ນໆ 8591 ເຮັກຕາ. ໂດຍປະຊາຊົນແມ່ນຖືເອົາອາຊີບກະສິກຳເປັນຕົ້ນຕໍ ແລະ ການຄ້າບໍລິການເປັນສຳຮອງ. ມີເສັ້ນທາງເຂົ້າບ້ານທ່ຽວໄດ້ສອງລະດູ, ມີໄຟຟ້າໃຊ້ທຸກຄົວເຮືອນ, ມີສຸກສາລາ, ມີໂຮງຮຽນອະນຸບານປະຖົມຈົນຮອດມັດທະຍົມຕອນປາຍ. ພາຍໃນບ້ານມີຄອບຄົວຕົວແບບດ້ານຕ່າງໆ 32 ຄອບຄົວ, ຄອບຄົວຮັ່ງມີ 178 ຄອບຄົວ ເທົ່າກັບ 44.95 ສ່ວນຮ້ອຍ, ຄອບຄົວກຸ້ມກິນແມ່ນ 218 ຄອບຄົວ ເທົ່າກັບ 55.5 ສ່ວນຮ້ອຍ. ນອກຈາກນັ້ນ, ພາຍໃນບ້ານຍັງມີສາມກຸ່ມການຜະລິດຄື ກຸ່ມຜະລິດກາເຟ, ກຸ່ມຜະລິດພືດຜັກ ແລະ ກຸ່ມລ້ຽງສັດ. ໂດຍມີການສະໜອງສິນເຊື່ອຈາກທະນາຄານສົ່ງເສີມກະສິກຳ, ສາມາດສ້າງລາຍຮັບການປູກຝັງໄດ້ 7791 ລ້ານກວ່າກີບຕໍ່ປີ, ໄດ້ຈາກການລ້ຽງສັດ 485 ລ້ານກີບຕໍ່ປີ, ຄ້າຂາຍທຸລະກິດ 778 ລ້ານກີບຕໍ່ປີ, ຮັບຈ້າງແຮງງານ 1269 ລ້ານກີບຕໍ່ປີ ແລະ ອື່ນໆ ແມ່ນ 3380 ລ້ານກີບຕໍ່ປີ. ລວມລາຍຮັບທັງໝົດ 13,676 ລ້ານກວ່າກີບຕໍ່ປີ, ລາຍຮັບສະເລ່ຍຕໍ່ຄົນແມ່ນ 7 ລ້ານກວ່າກີບຕໍ່ປີ ຫຼື ເທົ່າກັບ 875.82 ໂດລາສະຫະລັດຕໍ່ຄົນຕໍ່ປີ. ທຽບໃສ່ປີຜ່ານມາ ເຫັນວ່າລາຍຮັບເພີ່ມຂຶ້ນແມ່ນ 61.16 ໂດລາສະຫະລັດຕໍ່ຄົນຕໍ່ປີ ຫຼື ເທົ່າກັບ 4.5 ສ່ວນຮ້ອຍ. ພ້ອມດຽວກັນນັ້ນ, ທ່ານຮອງເຈົ້າແຂວງຈຳປາສັກຍັງໃຫ້ກຽດໂອ້ລົມ, ເຊິ່ງທ່ານໄດ້ຍ້ອງຍໍຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນທຸກຂົງເຂດ ຕະຫຼອດຮອດໄລຍະທີ່ຜ່ານມາ ແລະ ໃຫ້ສືບຕໍ່ເອົາໃຈໃສ່ຊີ້ນຳນຳພາວຽກງານດ້ານການເມືອງແນວຄິດ ໃຫ້ເປັນວຽກງານທີ່ສຳຄັນອັນຕົ້ນຕໍ, ວຽກງານ ປກສ ປກຊ ໃຫ້ມີຄວາມສະຫງົບປອດໄພ, ວຽກງານເສດຖະກິດ ວັດທະນະທຳສັງຄົມ ໃຫ້ພັດທະນາດີຂຶ້ນເປັນກ້າວໆ, ພ້ອມທັງໃຫ້ປັບປຸງວຽກງານການສຶກສາ, ສາທາລະນະສຸກ, ສ້າງຂະບວນການຕ່າງໆໃຫ້ພົ້ນເດັ່ນ ເພື່ອເອກອ້າງຕໍ່ກອງປະຊຸມໃຫຍ່ຂອງອົງຄະນະພັກເມືອງທີ່ຈະໄຂຂຶ້ນໃນໄວໆນີ້ ໃຫ້ປາກົດຜົນເປັນຈິງ. ແລະ ໃນຕອນບ່າຍຂອງວັນດຽວກັນ, ທ່ານຮອງເຈົ້າແຂວງຈຳປາສັກກໍໄດ້ເດີນທາງໄປທີ່ບ້ານລາຊະສິນ ເພື່ອສືບຕໍ່ເຄື່ອນໄຫວຊີ້ນຳຄະນະກຳມະການຍົກຍ້າຍຈັດສັນ ພ້ອມດ້ວຍປະຊາຊົນຈຳນວນໜຶ່ງທີ່ກັບຄືນໄປສູ່ສ້າງຢູ່ທຳກິນໃນເຂດອ່າງນ້ຳເຊນ້ຳນ້ອຍ ແລະ ເຂດທັບອາລັກ ທີ່ນອນໃນເຂດທີ່ພື້ນທີ່ສຳປະທານຂອງໂຄງການກໍ່ສ້າງເຂື່ອນໄຟຟ້າເຊປຽນເຊນ້ຳນ້ອຍ ໃຫ້ອອກຈາກພື້ນທີ່ດັ່ງກ່າວ ກັບມາຢູ່ບ້ານຈັດສັນຂອງໂຄງການທີ່ໄດ້ສ້າງສິ່ງຮອງຮັບດ້ານໂຄງລ່າງ ແລະ ທີ່ຢູ່ອາໄສ, ລວມທັງການບຸກເບີກ ແລະ ຈັດສັນທີ່ດິນເພື່ອທຳການຜະລິດ, ເພື່ອອຳນວຍຄວາມສະດວກແກ່ການທຳມາຫາກິນ ແລະ ມີຄວາມປອດໄພຕໍ່ຊີວິດ ແລະ ຊັບສິນຂອງຕົນ.